ນກ້າວເດີນ ຜ່ານພາປະເສີນສູ່ຄວາມຈະເລີນ. ຄະນະຊາວໜຸ່ມປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 14 ເມສາ 1955 ແມ່ນອົງການຈັດຕັ້ງມະຫາຊົນໜຶ່ງ ທີ່ມີພັກປະຊາຊົນປະຕິວັດລາວເປັນຜູ້ນຳພາໂດຍກົງຮອບດ້ານ, ມີພາລະບົດບາດອັນສຳຄັນໃນຖານະທີ່ເປັນກອງໜູນ ແລະ ເປັນແຂນຂວາຂອງພັກ, ທັງເປັນກຳລັງປະຈຳບານໃນທຸກຂົງເຂດວຽກງານຂອງການປະຕິວັດໃນແຕ່ລະໄລຍະ. ຕະຫຼອດໄລຍະ 70 ປີທີ່ໄດ້ຮັບການສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປະຕິວັດຊາດ, ເຊິ່ງເຮັດໜ້າທີ່ສຳຄັນໃນການເຕົ້າໂຮມຄວາມສາມັກຄີ, ການສຶກສາອົບຮົມຊາວໜຸ່ມເຍົາວະຊົນໃຫ້ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນຂອງຕົນ, ຮັກລະບອບປະຊາທິປະໄຕປະຊາຊົນ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ມີຄວາມຮູ້ຄວາມສາມາດ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານ, ມີແບບແຜນການດຳລົງຊີວິດທີ່ຖືກຕ້ອງ ເພື່ອສືບທອດພາລະກິດຂອງພັກ, ປະກອບສ່ວນອັນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ຕາມແນວທາງນະໂຍບາຍຂອງພັກປະຊາຊົນປະຕິວັດລາວຢ່າງແທ້ຈິງ. ຊົມເຊີຍວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ 14 ເມສາ 1955 ຫາ 14 ເມສາ 2025 ຄົບຮອບ 70 ປີຢ່າງສຸດໃຈ.